ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ນີ້ອົ້ນກະເອົາໂອໂຕ້ນອນແລ້ວຮຽບຮ້ອຍ ຫຼັບຮຽບຮ້ອຍພີ່ນ້ອງ. ອົ້ນກະຊິມາທຳຄວາມສະອາດເດີພີ່ນ້ອງເດີ ເພາະວ່າຕອນເຊົ້າອົ້ນກະເຮັດກັບເຂົ້າໄປສົ່ງນ້ອງອັນບອນເນາະພີ່ນ້ອງເນາະ ແລ້ວກະຊິເຮັດວຽກເຮືອນ ແລ້ວກະປະໃຫ້ໂອໂຕ້ຫຼິ້ນເນາະພີ່ນ້ອງເນາະ. ທີນີ້ລາວບໍ່ນອນບໍ່ຫຼິ້ນອີ່ຫຍັງນະ ແອບແມ່ພີ່ນ້ອງ. ອົ້ນຊິເຮັດດຶງແຂນໄປ ອົ້ນຊິເຮັດດຶງແຂນໄປ ອົ້ນກະເລີຍຢ່າຊະ ແບບມັນຊິເຮັດໃຫ້ເຮົາອັນຫງຸດຫງິດລຳຄານນະ. ມັນຊິເຮັດໃຫ້ເຮົາແບບລຳຄານລູກ ຢາກຮ້າຍນະ ຢາກຮ້າຍລູກ ລູກແອບ ລູກອີ່ຫຍັງ ເວລາເຮົາກຳລັງເຮັດວຽກເຮັດຫຍັງແລ້ວລູກແອບລູກສໍ້ເລີຍ. ກະເລີຍວ່າເອົາເຂົ້າໄປຢູ່ໃນຫ້ອງ ແລ້ວກະຫຼິ້ນຫັ້ນຫຼິ້ນນີ້ນຳເພິ່ນແຫຼະພີ່ນ້ອງເອີຍ. ອັນຊົງນົມຊົງເຕົ້າໃຫ້ກິນ ແລ້ວກະເຕົ້າທີໜຶ່ງບໍ່ຫຼັບ ເຕົ້າທີສອງຫຼັບພີ່ນ້ອງ. ອົ້ນກະເລີຍຊິມາເຮັດວຽກ ທັງອັນຫຼັງເຮືອນຄົວກະແລ້ວໝົດແລ້ວເນາະພີ່ນ້ອງເນາະ. ອົ້ນເຮັດແລ້ວໝົດແລ້ວ ໂຕນີ້ມີແຕ່ວ່າທາງໃນນີ້ແຫຼະ ອົ້ນກະປັດແລ້ວ. ທີແລກອົ້ນກະຊິບໍ່ໄດ້ຖ່າຍຄລິບຖ່າຍຫຍັງໃຫ້ FC ເບິ່ງ ເບິ່ງໂຕເອງ ຫາກະໄດ້ຄລິບດຽວເນາະພີ່ນ້ອງເນາະ ຄລິບອັນເຮັດກັບເຂົ້າໃຫ້ລູກ. ກະເລີຍຊິມາຖ່າຍຄລິບທຳຄວາມສະອາດນີ້ແຫຼະ ລົງເປັນຄລິບທີສອງພີ່ນ້ອງເອີຍ. ເມື່ອຍ ເພາະວ່າທາງນອກແລ້ວແລ້ວ ມີແຕ່ອົ້ນຊິ ທາງໃນກະປັດແລ້ວຮຽບຮ້ອຍແລ້ວພີ່ນ້ອງ ມີແຕ່ຖູຊື່ໆເນາະພີ່ນ້ອງເນາະ. ແລ້ວຮຽບຮ້ອຍພີ່ນ້ອງ ບາດນີ້ອົ້ນກະມີແຕ່ຊິຖູ ເພາະວ່າຢ້ານອັນໂອໂຕ້ຕື່ນພີ່ນ້ອງເອີຍ. ຟ້າວເຮັດຟ້າວແລ້ວ ໂອໂຕ້ຕື່ນແລ້ວ ລາວແອບລາວສໍ້ແລ້ວ ເຮົາກະຊິບໍ່ໄດ້ອັນເຮັດວຽກບໍ່ແລ້ວ. ພີ່ນ້ອງ ເບິ່ງເດີ ຜູ້ ພາຍຸມາແລ້ວ ຜູ້ ມືດມາແລ້ວ ຜູ້ ມືດອຶກຄືເລີຍ. ເຄື່ອງກໍຍັງຊຸ່ມຢູ່ ຍັງບໍ່ແຫ້ງບໍ່ຄັກປານໃດ. ຫຼັງຈາກທຳຄວາມສະອາດແລ້ວ ອ້ນກໍຊິມາອັບເດດໃຫ້ເບິ່ງເນາະ ເພາະວ່າອັນນີ້ຫາ ອ້ນນະທຳແລ້ວແຕ່ເຊົ້າພຸ້ນແຫຼະ ແຕ່ວ່າມັນລົມພັດ ມັນກໍມີຂີ້ຝຸ່ນຫຍັງແດ່ເນາະ ພີ່ນ້ອງເນາະ. ອ້ນກໍໄດ້ມາເຊັດຕື່ມ ພີ່ນ້ອງເອີຍ ເປັນສິ່ງ ຫຼັງຈາກທີ່ອ້ນທຳຄວາມສະອາດພື້ນນີ້ກະ ມັນກະເປັນແບບນີ້ເດີພີ່ນ້ອງເດີ ແຕ່ອ້ນນະປັດແລ້ວກວາດແລ້ວເນາະ. ອໍ ລົມເດີພີ່ນ້ອງເດີ ມືດ. ເວລານ້ອງບອນເລີກໂຮງຮຽນນີ້ໄປຮັບເອົານີ້ ຈັກວ່າຊິໄດ້ແຂ່ງຝົນພີ່ນ້ອງເອີຍ. ແຕ່ວ່າທາງພຸ້ນຍັງແຈ້ງຢູ່ພີ່ນ້ອງ ເຫັນບໍ່? ແຕ່ວ່າກຳລັງມືດໄປເນາະພີ່ນ້ອງເນາະ. ເຮືອນຊານບ້ານຊ່ອງກັນນີ້ນະພີ່ນ້ອງ. ຫຼັງຈາກທີ່ອ້ນທຳຄວາມສະອາດແລ້ວຮຽບຮ້ອຍເນາະພີ່ນ້ອງເນາະ ອັບເດດໃຫ້ເບິ່ງພີ່ນ້ອງເອີຍ. ພໍດີອາບນ້ຳແຕ່ງຕົວກໍພໍດີພີ່ນ້ອງ ພັກຜ່ອນຈັກໜ້ອຍເນາະ ແລ້ວກໍໄປຮັບເອົານ້ອງບອນ. ມັນຢາກມືດເດ້ພີ່ນ້ອງເອີຍ ເພາະວ່າມັນມືດຟ້າມືດຝົນ. ດຽວອ້ນຊິໄຕ່ໄຟ ມັນໄຕ່ໄຟເລີຍພີ່ນ້ອງເອີຍ ເພາະວ່າມັນມືດຟ້າມືດຝົນເນາະ ນີ້ພີ່ນ້ອງ. ແລ້ວຮຽບຮ້ອຍ. ອໍໂຕ້ກໍຍັງນອນບໍ່ຕື່ນພີ່ນ້ອງເອີຍ ອ້ນກໍຟ້າວເຮັດຟ້າວແລ້ວ. ບໍ່ແມ່ນຫຍັງເດີພີ່ນ້ອງເດີ ຄັນອໍໂຕ້ລາວບໍ່ນອນຫັ້ນນະ ເວລາເຮົາຖູແລ້ວ ລາວຊິມັກມາແລ່ນມາຫຍັງ ລາວກໍພະລາດລົ້ມຫົວນອກພື້ນ ແລ້ວກໍລາວກໍຊິແອບເຮົາຫັ້ນນະ ມາດຶງມືດຶງອັນ ຈູງແຂນເຮົາໄປ ແບບນີ້ ຈູງແຂນເຮົາໄປ ເອົາຫັ້ນເອົານີ້ໃຫ້ ເຮົາບໍ່ໄປລາວກໍໄຫ້ ນອນໄຫ້ນອນບັດຫັ້ນນະ. ຄື FC ເຫັນນັ້ນ ເວລາອ້ນເຮັດກັບເຂົ້າກໍຊິມີສຽງນ້ອງແບບແອບງໍແງແດ່ເນາະພີ່ນ້ອງເນາະ. ອ້ນກໍເລີຍແບບບໍ່ຢາກຮ້າຍລູກຫັ້ນນະ ມີແຕ່ວ່າເຮົາຢູ່ຫຼິ້ນນຳລູກກ່ອນ ເຮັດຫັ້ນເຮັດນີ້ກັບລູກກ່ອນເນາະ. ຫຼັງຈາກເພິ່ນຫຼັບແລ້ວ ເຮົາກໍມາເຮັດນຳຫຼັງ ເຖິງມັນຊິສວຍແດ່ກໍຢ່າມັນເນາະພີ່ນ້ອງ. ເບິ່ງພີ່ນ້ອງເອີຍ ມືດຟ້າມືດຝົນມາແລ້ວ ເບິ່ງທາງພຸ້ນ ກຳລັງມືດໄປ ຂີ້ເຝື້ອໄຫຼແຮງອີ່ຫຼີພີ່ນ້ອງ. ລົດກະຕິດບໍ່ໄດ້ພີ່ນ້ອງເອີຍ ຈັກເປັນຫຍັງ ວ່າຊິໄປອັນເອົາອັນສົ່ງ ອັນທີ່ເອົາໄປຫຍິບສົ່ງບອນນີ້ແຫຼະພີ່ນ້ອງ ເອົາໄປຫຍິບໃຫ້ລາວສາມໂຕ ເພິ່ນວ່າຕິດບໍ່ໄດ້ ມັນເປັນຫຍັງ ສົງໄສອັນກ້ອນໄຟມັນໝົດບໍ່ ຫຼືແນວໃດ. ແລ້ວລະເດີພີ່ນ້ອງເອີຍ ຄລິບນີ້ກໍລາໄປກ່ອນພີ່ນ້ອງ ພໍ້ກັນຄລິບໜ້າເດີ. ຂອບຄຸນທຸກກຳລັງໃຈ ທຸກຄຳຄອມເມັນທີ່ເຂົ້າມາຮັບຊົມຮັບຟັງພີ່ນ້ອງ.